ກາບສະບາຍດີ ກາບສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລ້ວກໍຝັ່ງໄທເນາະ ພີ່ນ້ອງທາງຕ່າງປະເທດພ້ອມເດີ. ຈັ່ງໃດກໍສະບາຍດີມາຍັງ FC ບ່າວລັນອີກເທື່ອໜຶ່ງເດີພີ່ນ້ອງເອີຍ. ຖ້າເບິ່ງຄລິບຈົບນີ້ ພີ່ນ້ອງຊິໄດ້ເຫັນທຳມະຊາດຫຼາຍສິ່ງຫຼາຍຢ່າງເນາະ ທີ່ບ່າວລັນຕັ້ງໃຈໄປຖ່າຍໃນຊ່ວງຕີ 1 ຕີ 2 ເດີພີ່ນ້ອງເດີ. ອັນນີ້ເປັນການໂຊພີ່ນ້ອງເອີຍ ການຫຼິ້ນໄຟແບບໂຊໃຫ້ເບິ່ງນະພີ່ນ້ອງເດີ ເບິ່ງໄປນຳກັນເນາະ. ຕອນຫຼິ້ນນ້ຳກະຊິຍາວແດ່ພີ່ນ້ອງເອີຍ FC ທັງຫຼາຍເນາະ. ບາລັນກະຈະມາເລົ່າໃຫ້ຟັງຫຼາຍສິ່ງຫຼາຍຢ່າງຫັ້ນແຫຼະ ທີ່ບາລັນໄດ້ພົບໄດ້ພໍ້. ບາລັນກະເປັນຊາຍຄົນໜຶ່ງເນາະ ເປັນເດັກບ້ານນອກຄົນໜຶ່ງ ຖານະຄອບຄົວກະທຸກຍາກລຳບາກຫັ້ນແຫຼະ ແຕ່ກ່ອນກະບໍ່ໄດ້ມີເນາະ ແຕ່ສູ້ຊີວິດມາເກືອບ 5 ປີ ຈັ່ງພໍມີກິນມີໃຊ້ມີຈ່າຍນຳເພິ່ນ ຈົນມາສ້າງຄອບຄົວກະພໍມີເງິນມີຄຳພີ່ນ້ອງເອີຍ ພໍໄດ້ຊື້ໄດ້ຈ່າຍໃຫ້ພໍ່ແມ່ໃຫ້ຄອບຄົວ. ເຮົາກະເກີດມາຈົນອາຍຸ 31 ປີ ພໍ່ແມ່ພີ່ນ້ອງເອີຍ ຈັ່ງໄດ້ມີໂອກາດໄປທ່ຽວ ໄປຫຼິ້ນ ໄປເລາະນຳສັງຄົມເພິ່ນ ຖືວ່າເປັນບຸນຂອງບາລັນຫັ້ນແຫຼະ ທີ່ໄດ້ມາເຮັດວຽກກັບບໍລິສັດສົມລົດຫຼໍ່ ເປັນບໍລິສັດຂອງພີ່ນິກກີ້ ຢູ່ທີ່ກຸງເທບພີ່ນ້ອງເອີຍ. ສະຖານທີ່ຢູ່ເຂດເດີມໍບາງກະປິ ຫຼືວ່າຊອຍກີທາເນາະພີ່ນ້ອງເນາະ ຊອຍ 7 ພີ່ນ້ອງ ແຂວງຫົວໝາກ. ບາລັນກະດີໃຈຫັ້ນແຫຼະ ຄົນເຮົາເນາະ ຢູ່ບ້ານກະບໍ່ມີທະເລພີ່ນ້ອງເອີຍ ຢູ່ປະເທດລາວກະບໍ່ມີທະເລ ເຮົາກະບໍ່ເຄີຍມາທ່ຽວແບບນີ້ ເວົ້າງ່າຍໆຊະ. ອີກ 10 ປີ 5 ປີ ຈັກເຮົາຊິໄດ້ມາຫຼືບໍ່. ມັນເປັນສະຖານທີ່ທີ່ໃຊ້ເງິນແພງພີ່ນ້ອງເອີຍ ໃຊ້ເງິນໃຊ້ຄຳ. ເຮົາກະເປັນຄົນບ້ານນອກບ້ານນາແດ່ ມາແລ້ວກະຫຼິ້ນເຕັມທີ່ພີ່ນ້ອງເອີຍ ດ້ວຍຄວາມດີອົກດີໃຈ. ຄົນເຮົາເກີດມາຄືວ່ານະພີ່ນ້ອງເນາະ ມີເກີດ ມີແກ່ ມີເຈັບ ມີຕາຍພີ່ນ້ອງເອີຍ. ເກີດມາກະຢາກໄດ້ດີເນາະ ຢາກມີເງິນ ຢາກມີລົດ ຢາກມີທີ່ດິນ ມີເຮືອນ ມີຊານ ມີລູກ ມີເມຍ ມີຄອບຄົວທີ່ດີຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄັນວ່າເຮົາອາຍຸຍັງນ້ອຍຍັງໜຸ່ມຄືວ່າຫັ້ນແຫຼະ ບໍ່ຫຼິ້ນລົນກະບໍ່ໄດ້ພີ່ນ້ອງເອີຍ ທຸກຢ່າງຕ້ອງໄດ້ໃຊ້ເງິນໃຊ້ຄຳ. ສັງຄົມປັດຈຸບັນນີ້ເປັນສັງຄົມທີ່ແຂ່ງຂັນກັນ ເປັນສັງຄົມທີ່ຕໍ່ສູ້ກັນ ໃຜເກັ່ງກະຊະນະ. ໝາຍເຖິງວ່າຄັນຜູ້ໃດບໍ່ເກັ່ງກະບໍ່ຊະນະ. ເກັ່ງນີ້ກະຄືເປັນຄົນດຸໝັ່ນ ເປັນຄົນຂະຫຍັນພີ່ນ້ອງເອີຍ ມັກສ້າງ ມັກສາ ມັກພັດທະນາ ມັກຮຽນຮູ້ສິ່ງໃໝ່ໆ. ອັນໃດທີ່ວ່າເຮົາຮູ້ແລ້ວເຮົາກະປະຕິບັດພີ່ນ້ອງເອີຍ ຄ້າຍໆກັບການເດີນທາງຫັ້ນແຫຼະ. ເຮົາສ້າງຕົວເອງໃຫ້ມີສັງຄົມພີ່ນ້ອງ ເຮົາກະເລືອກເບິ່ງວ່າສັງຄົມໃດທີ່ເຮົາຄວນຄົບ ຫຼືວ່າຄວນບໍ່ຄົບ. ບາດນີ້ປະສົບການນີ້ນະ ທີ່ເຮົາເດີນທາງ ແລະ ເຮົາໄດ້ຮ່ວມເຮັດວຽກກັບໝູ່ຄະນະທີມງານທົ່ວໄປ ບໍ່ວ່າຈະເປັນຄົນຕ່າງປະເທດ ຫຼືວ່າປະເທດຕົນ ເຮົາກະຊິໄດ້ຮຽນຮູ້ນິໄສຂອງຄົນພີ່ນ້ອງເອີຍ. ຄົນເຮົານີ້ອັນຕະລາຍ ເຖິງເຮົາຊິຮູ້ນິໄສເຂົາປານໃດກະຢ່າ ບາງຄົນມື້ນີ້ເຂົາດີນຳເຮົາ ອີກ 3-4 ມື້ເຂົາບໍ່ດີນຳເຮົາກະມີພີ່ນ້ອງເອີຍ. ການໄວ້ໃຈຄົນຕ້ອງລະວັງ ໄວ້ໃຈຄົນຫຼາຍບໍ່ດີພີ່ນ້ອງ. ແມ້ກະທັ່ງພີ່ທັງນ້ອງກະຍັງອັນຕະລາຍຄູ່ມື້ນີ້ ຕ້ອງໄດ້ລະມັດລະວັງຂະໜາດພີ່ນ້ອງ. ຄົນເຮົາສະແຫວງຫາສິ່ງທີ່ດີເບິດໃຜກັນເນາະ ຄືວ່າແຫຼະພີ່ນ້ອງ ເກີດມາສະແຫວງຫາໂອກາດທີ່ດີ ສະແຫວງຫາໜ້າທີ່ການງານທີ່ດີ. ບໍ່ມີໃຜຢາກຊົ່ວ ບໍ່ມີໃຜຢາກຕາຍ ບໍ່ມີໃຜຢາກເຈັບຢາກໄຂ້ ແຕ່ວ່າມັນຖືກກັບສິ່ງທີ່ເຮົາລິຂິດຕົວຂອງເຮົາເອງພີ່ນ້ອງ. ຄືເຮົາເກີດມາ ຄັນເຮົາຮູ້ວ່າເຮົາຈົນ ເຮົາກໍຕ້ອງຮູ້ວ່າຈົນແລ້ວ ເຮົາຕ້ອງຮູ້ຈັກຈຸດຢືນພີ່ນ້ອງ ວ່າເຮົາຕ້ອງຢືນໃນໃສ ຢືນບ່ອນໃດ. ຄຳວ່າຈຸດຢືນກໍຄືເຮົາຕ້ອງສ້າງຕົວເອງວ່າ ເຮົາຕ້ອງການອີ່ຫຍັງ ເຮົາຢາກເຮັດອີ່ຫຍັງ. ອັນນີ້ຄືຄວາມຄິດຂອງບ່າວລັນເດີພີ່ນ້ອງເອີຍ. ອັນນີ້ເວົ້າໃຫ້ພີ່ໃຫ້ນ້ອງນຸ່ງໆຫັ້ນແຫຼະ ແຕ່ວ່າເປັນການທີ່ວ່າຢ້ຳຊ້ຳເຕີມ ບາງເທື່ອກໍຊິກັບມາຟັງຄລິບຕົວເອງພີ່ນ້ອງເອີຍ. ແຕ່ລະມື້ການຫາເງິນຫາຄຳ ໂອ້ ລຳບາກແຮງພີ່ນ້ອງເອີຍ ປະຢັດໂຄດໆເລີຍ. ແຕ່ວ່າບາງສິ່ງບາງຢ່າງເຮົາກໍຈະໄດ້ຈ່າຍຫຼາຍ ຄັນບໍ່ດີ້ນລົນກໍບໍ່ໄດ້. ບ່າວລັນແມ່ນສູ້ຊີວິດຂະໜາດ ແຕ່ນ້ອຍຈົນໃຫຍ່ພີ່ນ້ອງ ມາໃຊ້ເງິນຫວ່າງປີກາຍກັບປີນີ້ແຫຼະ ທີ່ຜ່ານມາບໍ່ໄດ້ໃຊ້ເງິນ. ຄຳວ່າໃຊ້ເງິນຄືໃຊ້ເງິນທ່ຽວ ໃຊ້ເງິນກິນ ໃຊ້ເງິນຫຼິ້ນນີ້ແຫຼະ. ທີ່ຜ່ານມານີ້ຊັອດຫຼາຍ ປະຢັດກໍຍັງບໍ່ມີພີ່ນ້ອງເອີຍ. ເຮົາມາເຫັນສິ່ງມະຫັດສະຈັນຂອງໂລກນະ ໃນໜຶ່ງໃນຫ້າຂອງໂລກ ຈັງຫວັດພູເກັດ ແລ້ວກໍໜຶ່ງໃນ 10 ຂອງໂລກເພິ່ນວ່າ ຈັງຫວັດກະບີ ຫຼືວ່າເກາະພີພີພີ່ນ້ອງ. ຕອນນີ້ເຮົາຢູ່ກາງເກາະເດ້ພີ່ນ້ອງເອີຍ ບ່າວລັນໄດ້ຖ່າຍບັນຍາກາດເປັນນ້ຳເຊ ເປັນນ້ຳທະເລ ທີ່ກວ້າງໃຫຍ່ໄພສານ ເປັນນ້ຳສີຂຽວມໍລະກົດ ເຕັມໄປດ້ວຍແມ່ນ້ຳລຳເຊພີ່ນ້ອງເອີຍ. ເຮົາເປັນຄົນທີ່ວ່າບໍ່ເຄີຍເຫັນ ເຫັນແລ້ວກໍຊິຖ່າຍແຫຼະພີ່ນ້ອງເອີຍ. ຄົນກໍຫຼາຍຢູ່ເດ້ ໃນລອຍໃນເຮືອເນາະ ຢູ່ທາງໃນບັນຈຸ 100 ປາຍ 200 ພຸ້ນພີ່ນ້ອງເອີຍ. ຢູ່ລຸ່ມຢູ່ເທິງນີ້ເນາະ ເຮືອໂບດໃຫຍ່ ຄັນບໍ່ຖ່າຍກະຊິບໍ່ໄດ້ພາບບັນຍາກາດມາໃຫ້ພີ່ໃຫ້ນ້ອງເບິ່ງຫັ້ນແຫຼະ. ກໍຄືບ່າວລັນວ່າຫັ້ນແຫຼະ ເບິ່ງນຳກັນພີ່ນ້ອງເອີຍ ຊົມນຳກັນ ຕິດຕາມໄປນຳກັນ ຈັ່ງໃດກະບໍ່ຄັກບໍ່ງາມກະຕິຊົມກັນໄດ້ພີ່ນ້ອງ. ບ່າວລັນກະຖ່າຍມົ້ວແດ່ບໍ່ມົ້ວແດ່ນະພີ່ນ້ອງ ປະສົມປະສານໃນນາມທີ່ວ່າເຮົາເປັນຄົນບໍ່ໄດ້ເກັ່ງພີ່ນ້ອງ ຄວາມຖະໜັດບໍ່ຫຼາຍ ແຕ່ເຮົາໃຊ້ຄວາມພະຍາຍາມຕະຫຼອດພີ່ນ້ອງເອີຍ. ບ່າວລັນກະໄດ້ຄວາມຮູ້ຈາກພີ່ນ້ອງຝັ່ງໄທນີ້ຫຼາຍສຸດເລີຍເນາະ ທີ່ແນະນຳບ່າວລັນຖ່າຍຊ້າໆ ເວົ້າຊ້າໆ ເວົ້າໃຫ້ຊັດເຈນພີ່ນ້ອງ. ແຕ່ພີ່ນ້ອງທາງຝັ່ງລາວກໍມີເນາະ ມີຫຼາຍຄົນພໍສົມຄວນທີ່ໃຫ້ກຳລັງໃຈ ແຕ່ທາງຝັ່ງໄທຊິໃຫ້ຫຼາຍກວ່າເນາະ ໃຫ້ກຳລັງໃຈ ໂດຍສະເພາະພໍ່ປ້າແມ່ລຸງນີ້ແຫຼະ ຄອມເມັນມາຕະຫຼອດ. ບາງທ່ານກໍຂອບໃຈເດີທີ່ວ່າແອັດລາຍມາຫາເນາະ ສົ່ງຂໍ້ຄວາມມາທັກນຳ ມາຖາມວ່າບ່າວລັນເຮັດອາຊີບຫຍັງ ອາຍຸຈັກປີ ຢູ່ບ້ານໃດ ແຂວງໃດ ຈັງຫວັດ ອຳເພີໃດຂອງປະເທດລາວ. ບ່າວລັນນີ້ຖິ່ນຖານກຳເນີດແມ່ນມາຈາກແຂວງສາລະວັນເດີພີ່ນ້ອງເດີ. ພໍ່ແມ່ເປັນຄົນສາລະວັນ ເຊື້ອສາຍກຳເນີດ ເປັນຄົນຊົນເຜົ່າລາວເນາະ ຢູ່ບ້ານດິນກອກ ນາກະເດົາ ເມືອງຄົງເຊໂດນ ແຂວງສາລະວັນ. ເຊື້ອສາຍແມ່ນສ່ວນຫຼາຍຢາກເປັນເຈົ້າໜ້າທີ່ເນາະ ເປັນຕຳຫຼວດ. ຄືປັດຈຸບັນນີ້ບ່າວລັນເຮັດວຽກສາຍນີ້ ມັນກໍເປັນສາຍທີ່ວ່າສົ່ງເອກະສານໃຫ້ກັບສຳນັກງານລັດ ຫຼືອົງການຂະແໜງຕຳຫຼວດທົ່ວໄປພີ່ນ້ອງ. ບ່າວລັນເປັນຄົນທີ່ເຮັດຄືເຮັດ ແລ້ວກໍບໍ່ເຮັດຄືບໍ່ເຮັດ ເປັນຄົນຕົງ. ເອົາງ່າຍໆ ບໍ່ໄດ້ເວົ້າໂອເວີ ຫຼືວ່າຍ້ອງຕົນເອງເດີພີ່ນ້ອງ. ໃຈເຖິງເພິ່ງໄດ້ບ່າວລັນ ຄັນຊ່ວຍຄືຊ່ວຍ ຄັນບໍ່ຊ່ວຍຄືບໍ່ຊ່ວຍເນາະ ນິໄສແບບນີ້ເລີຍ. ແຕ່ວ່າເບິ່ງຄືຄົນຫຍາບຄາຍ ເບິ່ງຄືຄົນແບບໃຈເອງ ເບິ່ງຄືຄົນຮູ້ຫຼາຍ. ທີ່ຈິງແລ້ວບ່າວລັນເປັນຄົນຊື່ພີ່ນ້ອງ ຈຶ່ງວ່າບ່າວລັນນີ້ນະ ຖືກເມດຕາຈາກຜູ້ໃຫຍ່ໃຈດີ ກໍຄືພີ່ນິກກີ້ບໍລິສັດຈັກສົມລົດຫຼໍ່ ແລ້ວກໍມີທີມງານອ້າຍເອື້ອຍນ້ອງຢູ່ທີ່ບໍລິສັດຫັ້ນແຫຼະ ໃຫ້ການສະໜັບສະໜູນບ່າວລັນມາຕະຫຼອດ. ຄືບ່າວລັນນີ້ຟັງຄວາມເດ້ພີ່ນ້ອງເອີຍ ແລ້ວບ່າວລັນກໍເຮັດຈິງທຳຈິງ. ຄັນວ່າບ່າວລັນໄດ້ລົງມື ບ່າວລັນຈັດການໂລດ ວຽກງານຕ່າງໆນະ ຫຼືວ່າຖືກຄຳສັ່ງ ເພາະບ່າວລັນກໍມີໝູ່ຄູ່ຫຼາຍພໍສົມຄວນພີ່ນ້ອງ ແລ້ວກໍມີນ້ອງໆທີມງານສີ່ຫ້າຄົນ ທີ່ເປັນທີມງານຂອງບ່າວລັນ ຄອຍສະໜັບສະໜູນຊ່ວຍເຫຼືອວຽກງານບ່າວລັນຕະຫຼອດເນາະ. ຖາມວ່າເມື່ອຍບໍ່ເຮັດວຽກ? ກໍໂອ້ ເມື່ອຍພໍສົມຄວນພີ່ນ້ອງເອີຍ ເມື່ອຍແຮງພີ່ນ້ອງເອີຍ. ເພາະບ່າວລັນອອກເຮັດວຽກຕາມບ້ານ ຕາມເມືອງ ຕາມແຂວງ ໄປບ້ານນອກຄອກກະຕະ ດິນດຳນ້ຳສົ້ມພີ່ນ້ອງເອີຍ ດິນແດງ ຖະໜົນຫົນທາງບໍ່ດີປານໃດພີ່ນ້ອງເອີຍ. ບາດນີ້ດົນໆເທື່ອພີ່ນ້ອງເອີຍ ປີໜຶ່ງມີຄັ້ງໜຶ່ງ ຫຼືວ່າສອງຄັ້ງໄດ້ມາທ່ຽວ. ມາທ່ຽວກໍມາທ່ຽວບ່ອນທີ່ວ່າຈະເລີນພີ່ນ້ອງ ໂດຍສະເພາະຢູ່ໃນຝັ່ງໄທ ເປັນຖະໜົນຫົນທາງ ຕຶກວາ ວັດວາອາຮາມຈະເລີນຮຸ່ງເຮືອງສີວິໄລ. ເຮົາເຫັນກໍເກີດມີຄວາມປະທັບໃຈ ບ້ານເພິ່ນເມືອງເພິ່ນຈະເລີນພີ່ນ້ອງເອີຍ. ຄັນມາທຽບໃສ່ປະເທດລາວ ຖາມວ່າຈະເລີນບໍ່? ກໍຈະເລີນພີ່ນ້ອງ ຈະເລີນຮູບແບບໃນຄວາມເປັນລາວນະພີ່ນ້ອງເອີຍ. ຈະເລີນໃນຄວາມເປັນລາວແຫຼະເນາະ. ຄັນທຽບໃສ່ຝັ່ງໄທກະຄົນລະແບບພີ່ນ້ອງເອີຍ. ເຮົາຊິທຽບກັນກໍບໍ່ໄດ້ວ່າປະເທດຂ້ອຍທຸກ ປະເທດເຈົ້າລວຍ. ເອົາງ່າຍໆ ມີແຕ່ວ່າວັດທະນະທຳເຮົາອາດຊິຄືກັນ ຫຼືອາດຊິແຕກຕ່າງກັນ, ແຕ່ວ່າມັນຍັງໂຊກດີເດ້ ບ່າວລັນນີ້ສາມາດເວົ້າພາສາໄທໄດ້ ພາສາອັງກິດໄດ້ໜ້ອຍໜຶ່ງເນາະ ແລ້ວກະສື່ສານໄທລາວສະບາຍພີ່ນ້ອງເອີຍ. ຄືບ່າວລັນເວົ້າພາສາລາວນີ້ແຫຼະພີ່ນ້ອງ FC ຂອງບ່າວລັນທີ່ຢູ່ຝັ່ງໄທ ຫຼືວ່າຢູ່ເມືອງນອກເມືອງນາ ເພິ່ນຄອມເມັນມາຫຼາຍ ບ່າວລັນກໍເບິ່ງຢູ່ເດ້ພີ່ນ້ອງເອີຍ. ອ່ານແລ້ວກໍເບິ່ງເດ້. ບາງເທື່ອເຫັນຮູບກໍຕິກເຂົ້າໄປເບິ່ງ ເລື່ອງເຫັນນີ້ເຫັນຈຳໄວ້ຢູ່ເດ້. ບ່າວລັນນະດີໃຈຫຼາຍພີ່ນ້ອງເອີຍ ເຮັດວຽກເມື່ອຍ ເງິນເດືອນກໍໃຫ້ລູກໃຫ້ເມຍເບິດ. ມາໄທເພິ່ນໃຫ້ 2,000 ບາດ ເກັບໄວ້ໃນຖົງກໍບໍ່ຍັງແລ້ວ ພໍໄດ້ຈ່າຍຄ່າລົດແທັກຊີພີ່ນ້ອງເອີຍ. ກັບໄປກັບມາສີ່ລົບກໍເບິດແລ້ວ. ເຮົາຈ່າຍແກັບຈ່າຍຫຍັງເນາະ ໄລຍະເດີນທາງ 35 ກິໂລ ໄປເຖິງສະຖານທີ່ພັກພີ່ນ້ອງ. ບັນຍາກາດນີ້ນະ ເປັນບັນຍາກາດທີ່ບ່າວລັນຕັ້ງໃຈຖ່າຍມາໃຫ້ພໍ່ແມ່ພີ່ນ້ອງ FC ທຸກໆທ່ານເດ້ ໃຫ້ເຂົ້າມາຮັບມາຊົມມາເບິ່ງແມ່ນ້ຳລຳເຊພີ່ນ້ອງເອີຍ ທີ່ມັນສວຍສົດງົດງາມ. ເປັນບ່ອນທີ່ວ່າເຮົາຣີແລັກຮ່າງກາຍ ຣີແລັກສຸຂະພາບພ້ອມ. ເບິ່ງແລ້ວເຮົາກໍພິຈາລະນາເນາະ ເປັນບ່ອນທີ່ວ່າເຮັດໃຫ້ເຮົາແບບ ໂອ້ ສະບາຍຈິດສະບາຍໃຈ. ຄັນຜູ້ໃດໄດ້ມາຢືນ ຫຼືວ່າທ່ານໃດໄດ້ມາຢືນບ່ອນບ່າວລັນຢູ່ນີ້ເນາະ ເປັນບ່ອນທີ່ວ່າເຢັນ ລົມ ເຕັມໄປດ້ວຍແມ່ນ້ຳພີ່ນ້ອງເອີຍ. ຢູ່ກາງຫາດ ຢູ່ກາງຫາດເດ້ນີ້ ກາງເກາະເລີຍນະ ແບບໂຄດມີຄວາມສຸກພີ່ນ້ອງ. ຊີວິດຖືວ່າຄຸ້ມແຮງໄດ້ມາເນາະ ໄດ້ມາອັນຈັງຫວັດພູເກັດ ຈັງຫວັດກະບີ່ພີ່ນ້ອງເອີຍ ໄດ້ມາເຫັນສິ່ງມະຫັດສະຈັນຂອງໂລກ ສົມເພິ່ນວ່າເນາະ ຈະເລີນອີ່ຫຼີພີ່ນ້ອງເອີຍ. ບ່ອນສະຖານທີ່ດາລາໂຮລີວູດຜູ້ໃດມານີ້ ເປັນບ່ອນໂດ່ງດັງທີ່ສຸດຂອງໂລກ. ບ່າວລັນກະ ໂອ້ ໄດ້ມານຳເພິ່ນ ຈັ່ງໃດກະບ່າວລັນກະຂອບໃຈພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ທີ່ເຂົ້າມາໃຫ້ກຳລັງໃຈບ່າວລັນມາ.